ພິ່ນເອົາມາສົ່ງ. ແມ່ນ. ເອົາມາສົ່ງໃຫ້ເຈົ້າບໍ່ດຽວນີ້ນະ? ແມ່ນ. ເອົາແລ້ວ ເອົາມາແຕ່ເຫິງປານໃດຫັ້ນນະ? ຄືນນີ້ ເດິກລະ. ມັນກໍຍາກຢູ່ເດ້ແບບນີ້. ເອົາມາ ໃຜເອົາມານະ? ລຸງໆແຫຼະເອົາມາ. ເຂົາໃສ່ລົດຫຍັງມາ? ເພິ່ນເອົາລົດໄຖມາ. ໂອ້ ແກ່ໃສ່ລົດໄຖລົງມາເລີຍ. ແມ່ນ. ລາວຢາກມາບໍ່ ຄືແນວໃດຫັ້ນນະ? ເຂົາເອົາບໍ່ຢູ່ບໍ່? ແມ່ນ ເພິ່ນຢາກມາ ເພິ່ນວ່າຢູ່ ເພິ່ນວ່າເພິ່ນຢາກຢູ່ແຕ່ນຳຂ້ອຍ ເພິ່ນເວົ້າ. ຕັດອອກແຕ່ມຸ້ງຊ້ຳດຽວນີ້ກະ. ເພິ່ນເອົາມາສົ່ງ. ແມ່ນ. ເອົາມາສົ່ງໃຫ້ເຈົ້າບໍ່ດຽວນີ້ນະ? ແມ່ນ. ເອົາແລ້ວ ເອົາມາແຕ່ເຫິງປານໃດຫັ້ນນະ? ຄືນນີ້ ເດິກລະ. ມັນກໍຍາກຢູ່ເດ້ແບບນີ້. ເອົາມາ ໃຜເອົາມານະ? ລຸງໆແຫຼະເອົາມາ. ເຂົາໃສ່ລົດຫຍັງມາ? ເພິ່ນເອົາລົດໄຖມາ. ໂອ້ ແກ່ໃສ່ລົດໄຖລົງມາເລີຍ. ແມ່ນ. ລາວຢາກມາບໍ່ ຄືແນວໃດຫັ້ນນະ? ເຂົາເອົາບໍ່ຢູ່ບໍ່? ແມ່ນ ເພິ່ນຢາກມາ ເພິ່ນວ່າຢູ່ ເພິ່ນວ່າເພິ່ນຢາກຢູ່ແຕ່ນຳຂ້ອຍ ເພິ່ນເວົ້າ. ຕັດອອກແຕ່ມຸ້ງຊ້ຳດຽວນີ້ກະ. ເພິ່ນຢາກຢູ່ນຳຂ້ອຍ ເພິ່ນເວົ້າ. ຢູ່ແຕ່ນຳເຈົ້າ. ແມ່ນ. ບັດນີ້ຊິຮັບປ່ຽນແປງບໍ່ບັດນີ້ນະ? ເພິ່ນວ່າເພິ່ນຊິຍອມຮັບຍອມປ່ຽນ ເພິ່ນວ່າ ແຕ່ຂ້ອຍເລີຍຄິດວ່າແນວນີ້. ເອົ້າ ເວົ້າມາ. ທາງຂ້ອຍລະຄິດວ່າ ຄັນວ່າເພິ່ນ ຂ້ອຍເວົ້ານຳເພິ່ນ ຄັນວ່າຊິປ່ຽນຊິແປງແລ້ວ ຂ້ອຍລະຄິດ ຂ້ອຍເວົ້າແນວນີ້ ຄັນຊິຖືກຫຼືບໍ່ຖືກຫັ້ນນາ. ລະວ່າຊິພາເພິ່ນນັ້ນເມືອຢູ່ບ້ານເພິ່ນພຸ້ນ. ເປັນຊິຄິດແນວໃດກໍຍັງວ່າ ເອື້ອຍນ້ອງຂ້ອຍກໍຢູ່ນຳກັນຫັ້ນນາ. ເມືອຢູ່ໃສ? ຢູ່ບ້ານເພິ່ນພຸ້ນແຫຼະ. ຊິເອົາເຈົ້າເມືອຢູ່ພຸ້ນບັດນີ້? ແມ່ນ. ເຈົ້າຊິໄປຢູ່ໃສເມືອຢູ່ພຸ້ນ? ຢູ່ໃນຂ້າງເຮືອນນັ້ນ ເອື້ອຍເພິ່ນນັ້ນເດ້. ກະຕ໊ອບນ້ອຍໂຕນັ້ນນະ? ແມ່ນ. ກະຕ໊ອບໄຜ່ອັນນັ້ນນະ? ແມ່ນໆ. ເຈົ້າ ລາວຢູ່ຫັ້ນບໍ່ດຽວນີ້? ແມ່ນ ຢູ່ນີ້ແຫຼະ. ຕື່ນແລ້ວ? ຕື່ນແລ້ວ ບໍ່ໄດ້ ຊ່ວງມາແຕ່ວະ ແຕ່ຄືນນີ້ພຸ້ນແຫຼະຊ່ວງ. ເອົາ ໃຫ້ຂ້ອຍຟັງສຽງລາວຢູ່. ຮະ? ລາວຊິເວົ້ານຳຂ້ອຍບໍ່? ເວົ້າຢູ່ດອກ. ຊ່ວງມາເປັນຄົນດີ ບ່າວເອີຍ ເຮັດແນວໃດ ເວນກຳເນາະ. ເອີຍ ເວົ້ານຳບ່າວ. ຮັລໂຫຼ ສະບາຍດີບ່າວ. ຮັລໂຫຼ ບໍ່ມີສຽງເດ້ ເຈົ້າເວົ້າໂລດ. ເປັນຈັ່ງໃດຄືໄດ້ກັບມາອີກ? ກະເອື້ອຍນະ ທັງເອື້ອຍທັງອ້າຍມາມອບໝາຍໃຫ້ກັບພໍ່ຈ່ອຍແລ້ວ ແຕ່ຍາມນີ້ຊິເມືອຢູ່ບ້ານຢູ່ຫຍັງກະໃຫ້ເມືອເນາະ. ແລ້ວກະພໍ່ຈ່ອຍບອກວ່າຢາກເມືອຢູ່ບ້ານດຽວນີ້ຫະ ເພາະວ່າເອື້ອຍມອບໝາຍໃຫ້ກັບເພິ່ນແລ້ວເດ້. ເພາະວ່າເພິ່ນເມືອຢູ່ໂນນສັນນັ້ນ ເພິ່ນກໍຢູ່ຜູ້ດຽວ ເພິ່ນບໍ່ຢາກຢູ່ ແລ້ວກໍຢາກຢູ່ກັບຂ້ອຍຄືກັນນີ້ແຫຼະ. ແມ່ນບໍ່? ໂດຍ. ບັດນີ້ລະຊິເມືອຢູ່ນຳກັນ ລະຊິເມືອຢູ່ໃສບັດນີ້? ກະຊິເມືອ ແບບວ່າຂໍປ່ຽນກັບອ້າຍທີ່ ໄປນັ່ງມື້ນັ້ນແຫຼະ ແລ້ວກໍຂໍນອນໃນອັນນາກ່ອນຫັ້ນນະ. ຍັງຮ້າງຢູ່. ເຈົ້າຊິຢ່າບໍ່ກິນເຫຼົ້າບາດນີ້ນະ? ກໍຢ່າແຫຼະ ເມືອຢູ່ກັບເອື້ອຍກັບອ້າຍ ແລ້ວເພິ່ນກໍຊິຮ້າຍຊິດ່າແຫຼະເນາະ. ຍອມຮັບແລ້ວບໍ່ວ່າຕົວເອງກິນເຫຼົ້າບາດນີ້? ໂດຍ ກໍຊິຍອມປ່ຽນແປງຕໍ່ໄປເນາະ ອັນບ່າວ ເພາະວ່າເພິ່ນກໍຖິ້ມເຮົາບໍ່ໄດ້ ເຮົາກໍຖິ້ມເພິ່ນບໍ່ໄດ້ ກໍຕ້ອງຫາຄວາມດີສ້າງໃໝ່ອີ່ຫຍັງຊີ້. ເຈົ້າ ເຈົ້າ ຫາຊື້ໄກ່ຊື້ເປັດອີ່ຫຍັງມາລ້ຽງ ແລ້ວກໍປູກຜັກປູກຫຍ້າໄປເນາະ. ເຈົ້າຮູ້ແລ້ວບໍ່ວ່າເຈົ້າຖິ້ມລາວບໍ່ໄດ້ບາດນີ້ນະ? ໂດຍ. ຊ່ວງແລ້ວດຽວນີ້ເນາະ. ໂດຍ. ເພິ່ນວ່າເພິ່ນຮັບວ່າເພິ່ນວຽກງານເພິ່ນກໍຊິເຮັດໄດ້ບາດນີ້ ເພິ່ນວ່າ. ຮະ? ເພິ່ນຮັບວ່າວຽກງານກໍຊິເຮັດໄດ້ ເພິ່ນເວົ້ານີ້. ເອົາ ເຮັດກໍເບິ່ງກ່ອນນະບາດນີ້ ຕ້ອງເບິ່ງກ່ອນນະບາດນີ້ ຂ້ອຍກໍບໍ່ຢາກຖືກຫຼອກຫຼາຍເທື່ອ. ແມ່ນ. ແລະຕົກລົງມື້ນີ້ນັ້ນ ບໍ່ຟ້າວເມືອເດີ ດຽວອອກໄປຄຸຍກັນກ່ອນ. ໂດຍ ໂດຍ ເພາະວ່າໄປແຈ້ງເຈົ້າຂອງຫ້ອງຫຍັງເພິ່ນ ແລ້ວກະເພິ່ນຊິຍອມຄືນເດືອນໜຶ່ງ ເງິນນະ ທີ່ຢູ່ມາກະ 15 ມື້ເນາະ. ເພິ່ນສົ່ງຄືນເດືອນໜຶ່ງບໍ່? ໂດຍ ຄືນແຕ່ 600,000 ເພິ່ນວ່າ. ໂດຍ ໂດຍ. ເພາະວ່າກ່ອນທີ່ເຂົາມາຢູ່ກໍບອກວ່າ ເພິ່ນບອກວ່າຄັນຊິອອກຫຼືຫຍັງແຈ້ງກ່ອນເດືອນໜຶ່ງ ແຕ່ເຮົາບັດແຈ້ງກະທັນຫັນ ແລ້ວເພິ່ນຄືນແຕ່ເດືອນໜຶ່ງ. ໂດຍ ເພິ່ນກໍຫັກໄວ້ເດືອນໜຶ່ງ ເພາະວ່າຢູ່ບໍ່ຄົບເດືອນກໍເຮົາບໍ່ໄດ້ແຈ້ງຫັ້ນນະ ແບບແຈ້ງກະທັນຫັນ ແລ້ວນັ້ນ. ໂດຍ ໂດຍ. ມາຈັກໂມງມື້ຄືນນີ້? ບ່າວວຽງຊິເຂົ້າມາຈັກໂມງ? ປະມານ 8 ໂມງນີ້ແຫຼະ. ໂດຍ ໂດຍ. ຈັກໂມງຈະລົງມາຮອດຄືນນີ້? ມື້ຄືນນີ້ຫາ 12 ໂມງກາງຄືນ. ເອີ ເຂົາຍັງມາສົ່ງເດ້. ເຈົ້າອາລະວາດເຂົາແຮງບໍ່ຈັກ ເຂົາຈັ່ງລົງມາສົ່ງຮອດພີ້. ມາເປັນປ້າເອື້ອຍ ແລ້ວກະອ້າຍ ແລ້ວກະພີ່ນ້ອງເຮົາ ແລ້ວກະພີ່ອ້າຍເຮົາ ແລ້ວກະເອື້ອຍ. ເອົາລົດໄຖມາ. ລົດໄຖມາຮອດພີ້ເລີຍ. ໂດຍ. ຄຳລາວບໍ່ຢູ່ຫັ້ນ ກະຊິນຳເມືອຮອດນູນສັນພຸ້ນບໍ່? ລາວພັດຢູ່ເດ້ ເພິ່ນມາ ເພິ່ນພັດນອນໄຫ້ຢູ່ໃນຫ້ອງນີ້ແຫຼະ. ແມ່ນບໍ່? ບໍ່ແມ່ນດອກ ບໍ່ແມ່ນດອກ. ແມ່ນ ແມ່ນ ເພິ່ນກະຢູ່ໃນຫ້ອງນີ້ແຫຼະ. ໂອ້ຍເນາະ ຈັກຊິວ່າແນວໃດ. ເບິ່ງແດ່ ຄວາມຂ້ອຍອັນໝົກໝຸ່ນກັບຊຸມເຈົ້າຫຼາຍນະ ຈົນບໍ່ມີສຽງ ຂ້ອຍບໍ່ໄດ້ກິນຫຍັງກະ. ບ່າວວຽງກໍກິນເຂົ້າແຫຼະເນາະ ກິນເຂົ້າກິນນ້ຳມັນຈະມີສຽງ ເຮົາກໍສຽງແຫບມາເລີຍດຽວນີ້. ຄິດວ່າເພິ່ນໂທມາ ຄິດວ່າເພິ່ນຟ້າວຢາກເມືອບ້ານນູນສັນນະ ຟ້າວຢາກເມືອອັນບ້ານເມຍພຸ້ນໃສເນາະ. ໂດຍ ເພາະວ່ານູນສັນເພິ່ນກໍບອກວ່າເພິ່ນບໍ່ຢາກຢູ່ແລ້ວຜູ້ດຽວເນາະ ລູກເຕົ້າກໍແບບວ່າບໍ່ໄດ້ຢູ່ນຳ ເພິ່ນກໍຢູ່ບໍ່ໄດ້ ເພິ່ນເວົ້າຫັ້ນນະ. ຊິທຸກຫຼືຍາກກໍຊິຢູ່ນຳກັນໄປກ່ອນ ເພິ່ນວ່າ ເພິ່ນກໍຢາກມີຄູ່ຄ້າຄູ່ແຂ່ງຂອງເພິ່ນເນາະ ເວລາຜິດພາດກໍໃຫ້ອະໄພກັນ ແນວນີ້ ແລ້ວເພິ່ນຍອມຮັບແລ້ວວ່າຊິເມືອຢູ່ບ້ານຢູ່ເຮືອນເຮົາພຸ້ນແຫຼະ. ແຕ່ວ່າສຽງເຈົ້າກໍເລີ່ມປ່ຽນຢູ່ ຂ້ອຍຟັງຂ້ອຍກໍຮູ້ ຂ້ອຍຟັງບາດດຽວຂ້ອຍຮູ້ໂລດ. ບໍ່ໄດ້ກິນຕັ້ງແຕ່ຢູ່ນຳເອື້ອຍນ້ອງບໍ່? ໂດຍ. ອັນນີ້ເຮົາກໍຊິເຂົ້າຕະຫຼາດເນາະ ເພາະວ່າຊິໄປເອົາເງິນກັບເອື້ອຍທີ່ເຮົາຝາກໄວ້ ແບບວ່າເວລາສຸກເສີນແລ້ວກໍໄປຫາເພິ່ນຫຍັງແນວນີ້. ເອົາເງິນໄປຝາກໄວ້ນຳລາວ? ແມ່ນ ເຮົາກໍບໍ່ໄດ້ຝາກຫຼາຍດອກ ຝາກເງິນໄວ້ 600,000 ແລ້ວກໍຊິມາເປັນຄ່າລົດຂົນເຄື່ອງເມືອນີ້ແຫຼະ. ໂດຍ ເຮົາກໍຝາກແບບວ່າເອື້ອຍຮັກເຮົາແຫຼະ ຢູ່ໃນຮ້ານຂາຍນ້ຳຫັ້ນແຫຼະ. ບັດນີ້ບໍ່ໄດ້ຕິດໜີ້ໃຜລະຫວາແຖວນະ? ບໍ່ ບໍ່ມີ ບໍ່ມີ. ຢ້ານວ່າມີໜີ້ ໂດຍ ມີຫຍັງ. ບໍ່ມີ ເພາະວ່າເອື້ອຍມົດບໍ່ໄດ້ເຄີຍສ້າງໜີ້ສ້າງສິນເນາະ. ເຈົ້າປັບປ່ຽນໂຕໃໝ່ເດີເອື້ອຍ ບັດນີ້ເດີ. ເຮົາຊິບອກເຈົ້າຕົງໆໂລດ ເຈົ້າປັບປ່ຽນໂຕໃໝ່. ຄຳວ່າເປັນໄປໄດ້ ເຮົາຢາກໃຫ້ເຈົ້າຢ່າຮອດສູບຢາພຸ້ນ ຢ່າໄດ້ບໍ່? ບໍ່ຮັບປາກແລ້ວນີ້ ມັນເຂົ້າເສັ້ນແລ້ວ ສູບຢາສູບຕິຫະ. ເອົາ ລອງພັດທະນາເບິ່ງ ຫາຊື້ລູກອົມລູກຫຍັງ ອັນນັ້ນ ອັນນີ້ຫະ ບ່າວ ບ່າວກໍບອກບ່າວຈ່ອຍພ້ອມບັດນີ້ຫະ. ເອີ ຂ້ອຍຈະໃຫ້ຢາເບິດທຸກຄົນນະ ໃຫ້ຢາເບິດທຸກຄົນເລີຍ ມັນຈັ່ງອັນນັ້ນ ເຈົ້າແຫຼະ ຢາເບິດທຸກຄົນນະ ຫາທຳມາຫາກິນ ຕັ້ງຈິດຕັ້ງໃຈ ເຈົ້າ ຊຸມເຈົ້າກໍເຖົ້າແຫຼະ. ໂດຍ ເພາະວ່າເຮົາກໍຢາກໃຫ້ມີຊີວິດທີ່ດີຂຶ້ນຫັ້ນແຫຼະ. ການທີ່ວ່າຊ່ອຍເຫຼືອຄົນກໍບໍ່ແມ່ນວ່າເຂົ້າໄປແລ້ວຍັງຊິຢູ່ສ່ຳເກົ່າຢູ່ ມັນບໍ່ໄດ້. ໂດຍ ໂດຍ ຊຸມຂ້ອຍບໍ່ໄດ້ໄລ່ຫຍັງນຳຊຸມເຈົ້າໄດ໋ ຢາກພັດທະນາຊຸມເຈົ້າຂຶ້ນ ໃຫ້ຊຸມເຈົ້າດີ ໃຫ້ມີຊີວິດຄືບ້ານຄືເມືອງໝູ່. ໂດຍ ຢ່າໄດ້ຢູ່ດອກ ລູກຫຼາຍຄົນເຂົາກໍຢ່າຢູ່ເດ້ ສູບຢາກະ. ກະບ່າວວຽງ ໂດຍ ຄືເອື້ອຍຜິດພາດໄປແລ້ວ ກະຢາກໃຫ້ໂອກາດໃຫ້ອະໄພເອື້ອຍອີກ ມີຕອນຕໍ່ໄປເນາະ ແບບວ່າເອື້ອຍຂໍໂທດຂໍອະໄພນຳກັບຜູ້ໃຫຍ່ອີ່ຫຍັງເພິ່ນ ແລ້ວກະຂໍໂທດບ່າວວຽງພ້ອມ ແລ້ວກະທັງທີມງານເບິດຄູ່ຄົນຫັ້ນແຫຼະ ເອື້ອຍມົດຂໍໂທດຂໍອະໄພເດີ. ເຈົ້າຮູ້ສຶກຢູ່ບໍ່ວ່າເຈົ້າດ່າຂ້ອຍມື້ນັ້ນ? ຖືວ່າ ດຽວບັດເຈົ້າຊ່ວງເຫຼົ້າແລ້ວ ຂ້ອຍຈະເອົາຄລິບໃຫ້ເບິ່ງເຈົ້າຊ່ວງເຫຼົ້າ. ໂດຍ ເພາະວ່າໃຫ້ອະໄພເອື້ອຍເດີ ໃຫ້ໂອກາດເອື້ອຍຕໍ່ໄປເນາະ ເອື້ອຍກະເຖົ້າແລ້ວ ພໍ່ຈ້ອຍກະເຖົ້າແລ້ວ ໃຫ້ອະໄພເອື້ອຍແດ່ເນາະ. ໂດຍ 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 ເພາະວ່າເອື້ອຍກໍຂໍໂທດອີ່ຫຼີເດີ ຂໍໂທດຈາກໃຈ ທີ່ເອື້ອຍຜິດພາດໄປແລ້ວ ເອື້ອຍກໍຊິເລີ່ມຕົ້ນໃໝ່ເນາະ ບ່າວວຽງ. ເວົ້າ ເມົາເວົ້າ ມັນຈະເຂົ້າໃຜ ບໍ່ຢາກຮ້າຍ ເຂົາກໍວ່າບໍ່ຢາກຮ້າຍແນວເມົາ ແນວເມົາ. ແມ່ນໆ ບ່າວບອກວ່າໃຫ້ອະໄພແລ້ວເດ້ສາວ ໂອ້ຍ ເຈົ້ານີ້ກໍໄດ້ ຂ້ອຍຍັງບໍ່ໄດ້ໃຫ້ອະໄພໃດ໋ ຂ້ອຍທັນໄດ້ໄປຄຸຍຕໍ່ໜ້າ ຂ້ອຍຍັງບໍ່ໄດ້ໃຫ້ອະໄພ. ໂດຍ ຂ້ອຍຕ້ອງເຂົ້າໄປຄຸຍຕໍ່ໜ້າກ່ອນ. ໂດຍ ໂດຍ ບ່າວວຽງ ອັນເອື້ອຍກໍຊິໄປຕະຫຼາດເນາະ ຄືເອື້ອຍເວົ້າແລ້ວ ເອື້ອຍຊິໄປເອົາເງິນມາໄວ້ອີ່ຫຍັງແນວນີ້ ແລ້ວກໍບ່າວວຽງເຂົ້າມາ ຫຼືວ່າເຈົ້າຊິເຂົ້າໃນຕະຫຼາດກໍໄດ້ເນາະ. ບໍ່ ບໍ່ ມາຄຸຍຢູ່ຫ້ອງພີ້ແຫຼະ ມາຄຸຍຢູ່ຫ້ອງພີ້ແຫຼະ ຄົນຫຼາຍມັນຊິນັ້ນ. ໄປຖ່າຍຢູ່ບ່ອນເຮົາຖ່າຍຢູ່ໃນອັນແຄມໜອງສະກໍໄດ້ ທີ່ມັນງຽບເນາະ. ຢູ່ຫ້ອງເປັນຫຍັງ? ກະຢູ່ຫ້ອງກະໄດ້ ແຕ່ວ່າເອື້ອຍອອກໄປລາງເທື່ອບ່າວ ອອກໄປກະບໍ່ໄດ້ ຂ້ອຍໂທໃຫ້ເຂົ້າມາ. ໂດຍ ໂດຍ ເອົາ ເວົ້າກັບພໍ່ຈ້ອຍອີກບາດໜຶ່ງ ເວົ້າກັບພໍ່ຈ້ອຍບາດໜຶ່ງ. ໂດຍ ໂດຍ. ໂດຍ ແນວໃດພໍ່ຈ້ອຍ? ຄືວ່າ ອັນ ເຈົ້າກະພ້ອມໃຫ້ອະໄພລາວບໍ່ ຄືວ່າແນວໃດ? ຄັນວ່າເມືອຢູ່ບ້ານເພິ່ນກະພ້ອມຢູ່ ຄັນວ່າເມືອຢູ່ບ້ານເພິ່ນ ມັນຢູ່ນຳປ້ານຳລຸງນຳເອື້ອຍນຳນ້ອງເຂົາ. ຊິລອງເບິ່ງຈັກຕັ້ງໜຶ່ງບໍ່? ແມ່ນ ເມືອຢູ່ນຳເພິ່ນຍັງວ່າອັນນັ້ນໄດ໋ ເປັນຫຍັງມາກະຍັງວ່າສຳບາຍ. ບາດນີ້ ບາດນີ້ເຮົາ ຄືເຮົາເວົ້າຫັ້ນແຫຼະ ຢາສູບຢາ ຢາກິນເຫຼົ້າ ເບິດທັງສອງຢ່າງ ລອງເບິ່ງຊິໄດ້ບໍ່? ຊິລອງເວົ້າ ລອງເບິ່ງ ເຮັດເບິ່ງ ແບບຕັ້ງໃຈທຳມາຫາກິນ ເຮັດທານເຮັດຫຍັງຄືປ້າຄືລຸງຫັ້ນແຫຼະ. ກໍຊິວ່ານັ້ນ ຄືວ່າ ຄືແຕ່ລະມື້ຕື່ນມາຄືວ່າທ່ຽວຢາກໂລດເດ້. ຢາກຫຍັງ? ອ້າວ ເຮັດເຫຼົ້າອັນນັ້ນແຫຼະ ຕອນເຊົ້າມາຄືວ່າຢາກໂລດ ຊາຜ່ານມາແຕ່ລະມື້ມານີ້. ເພິ່ນນັ້ນບໍ່? ມາມື້ນີ້ ມື້ນີ້ບໍ່ໄດ້ຢາກບໍ່ມື້ນີ້? ເອົາອອກແລ້ວເຫຼົ້ານ້ຳນົມຄືນນີ້ນະ ຈົກອອກແລ້ວເຫຼົ້ານ້ຳນົມນະ. ຂວດເຫຼົ້າຢູ່ນົມມື້ຄືນນີ້ ຈົກອອກແລ້ວບໍ່? ມາແລ້ວນະ. ບໍ່ມີໄດ ້. ກວດເບິ່ງແດ່ເນາະ. ກວດແລ້ວ. ອາບແລ້ວບໍ່ນ້ຳ? ກຳລັງ ອາບນ້ຳອາບຫຍັງໃນບາດນີ້ ຄຳວ່າຊິປ່ຽນຊິແປງກະ ຊຸມມັນ ເຮົາກະຊິເບິ່ງໄປກ່ອນ. ແມ່ນ ແມ່ນ ໄປກ່ອນບ່າວເອີຍ. ເອົາຊະ ປະມານນີ້ໄດ໋ຊະ ດຽວເຮົາຊິອອກໄປຫາ. ເພິ່ນມາ ເພິ່ນມາຮອດຄືນ ເທິງປ້າ ເທິງລຸງ ເທິງອັນນັ້ນ ເພິ່ນເວົ້າແນວໃດຊະ ປ້າລຸງ? ປ້າລຸງເພິ່ນເວົ້າວ່າ ຂ້ອຍມອບໃຫ້ເຈົ້າວ່າ ເປັນແນວໃດກໍໄດ້ ໃຫ້ເຈົ້າເວົ້າເອົາ ບອກເອົາ ໃຫ້ເຈົ້າເຮັດເອົາ ແນວໃດກໍໄດ້ ດັດເອົາ ເພິ່ນເວົ້າ. ແຕ່ຂ້ອຍລະເວົ້ານຳປ້ານຳລຸງ ເວົ້າ ຄັນວ່າໃຫ້ຂ້ອຍຢູ່ພີ້ຕະຫຼອດນັ້ນ ນັ້ນບໍ່ໄດ້. ຄັນວ່າເມືອລຸກມາຢູ່ທາງນຳປ້ານຳລຸງແລ້ວແມ່ນໄດ້ ຂ້ອຍເວົ້າ. ຈະເວົ້າຢູ່ບໍ່ ເມືອແລ້ວຂ້ອຍບໍ່ໄດ້ແຕ່ງງ່າຍເດ້ ເວົ້າ ເວົ້າໃສ່ຢູ່ບໍ່? ເວົ້າຢູ່. ຂ້ອຍຕ້ອງເບິ່ງກ່ອນໃນບັດນີ້ ເວົ້າຢູ່ເນາະ. ເວົ້າ. ຄັນຖືເປັນຫຍັງ ຍັງເປັນຄືເກົ່າລະ ເຖິງວ່າປ້າລຸງຮູ້ຈັກຫັ້ນແຫຼະວ່າ ຄືເມື່ອວານນີ້ແຫຼະແມ່ ໄດ້ ເພິ່ນເວົ້າຫັ້ນນະ. ອະທິບາຍໃຫ້ເພິ່ນຟັງຄັກແນ່ເນາະ. ແມ່ນ ແຕ່ແນວມາຮອດເວົ້າກັນເບິດຊຸຄົນ ຂ້ອຍກໍເວົ້າເດ້ ຄັນເຈົ້າບໍ່ປ່ຽນ ເຈົ້າຍັງເປັນຄືເກົ່າລະ ເຖິງວ່າບໍ່ໄດ້ຢູ່ນຳກັນຕໍ່ໄປອີກ ຂ້ອຍເວົ້າ. ແມ່ນ ຍອມຮັບ. ແມ່ນຢູ່ ຂ້ອຍກໍສົງສານປ້າເຈົ້າ ມື້ວານນີ້ຂ້ອຍສົງສານລາວ. ແມ່ນອີ່ຫຼີເດ້ ແຕ່ຊິສົນປ້າ ມີແຕ່ຜູ້ດຽວແຫຼະບ່າວ ທີ່ດີນຳ ຍັງດີນຳເພິ່ນຫັ້ນນະ. ອໍ ໂດຍ ໂດຍ. ກໍມາເຮືອນເພິ່ນກໍຍັງ ລູກເພິ່ນກໍບັກຫຼາຍໆຄົນ. ແມ່ນໆ ລູກຫຼານເຮັດຕາຕີຕາລານສະລ່ອນຢູ່. ແມ່ນ. ກຳລັງເປັນຕາແພງ. ເພິ່ນເວົ້າບໍ່ເຮັດຄືເກົ່າ ເພິ່ນເວົ້າຊິຍອມປ່ຽນເບິດນະ. ຊິຍອມເຮັດວຽກເຮັດງານນຳ ເພິ່ນເວົ້າ. ແນວໃດມັນຜິດພາດທີ່ວ່າ ໜຶ້ງເຂົ້າໜຶ້ງນ້ຳ ແນວນູ້ນແນວນີ້ ກໍຄືເຈົ້າບອກລາວໃຫ້ລາວເຮັດໄດ້ ບໍ່ແມ່ນວ່າເຈົ້າຊິໄປນັ່ງໜຶ້ງເຂົ້າໜຶ້ງນ້ຳ ຍໍພາເຂົ້າພານ້ຳໃຫ້ກິນ ແລ້ວຂ້ອຍໄປແລ້ວຂ້ອຍຊິເວົ້າໃໝ່. ເວົ້າກໍບໍ່ຢາກຄັກປານໃດລະ ສຽງມັນບໍ່ມີ. ໂດຍ ໂດຍ. ມັນເປັນວຽກຂອງຜູ້ຍິງ ຕົວໃດເປັນວຽກຂອງຜູ້ຍິງກະ ເວົ້າຄຳວ່າມັນຈຳເປັນເຮົາກະເຮັດ. ແມ່ນ. ເປັນແມ່ບ້ານແມ່ເຮືອນເນາະ ຄອບຄົວກະຄືຄອບຄົວ. ບັດນີ້ແມ່ນອະດີບໍ່ວ່າ ເຮົາຊິຖາມເຈົ້າອີກເທື່ອໜຶ່ງ ແມ່ນອະດີບໍ່ວ່າມາແລ້ວເຈົ້ານັ່ງໄຫ້ກຶກໆຢູ່ນະ? ບໍ່ນາ. ລາວເວົ້າເອົາຊື່ເນາະ. ມີແຕ່ເພິ່ນແຫຼະມາຮອດແລ້ວກໍໄຫ້ຢູ່ໂອກໆຢູ່ ຢາກໄປປະຂ້ອຍວ່າ. ວ້າຍ ເພິ່ນຮູ້ເນາະ. ຄັນທີ່ວ່າເປັນແນວນີ້ຕໍ່ໄປຢູ່ ປະອີ່ຫຼີເດ້ວ່າ. ແຕ່ຊິຖິ້ມຂ້ອຍບໍ່ ເຂົາວ່າ. ມີໃຜວ່າ ຂ້ອຍຍັງແຕ່ເອື້ອຍຜູ້ດຽວນີ້ວ່າ. ຜູ້ອື່ນເຂົາກໍເອົາເບິດແລ້ວ. ກໍດີແລ້ວ ໄດ້ໂອກາດ ຂ້ອຍກໍທັງແລ້ວໂລດແຫຼະ. ໂອ້ ທັງເລີຍເຈົ້າກະ. ໂອ້ຍ ມັນເປັນຄືເກົ່າແນວນີ້ ກໍເຖິງວ່າຢ່າກັນເລີຍໂລດໄດ້ວ່າ. ບອກປ້າບອກລູກໃຫ້ເມືອຄືນກໍໄດ້ວ່າ. ໂດຍ. ແຮງໄຫ້ແຮງໂອກໆຂຶ້ນ. ບາດເອີ ເຈົ້າກະທັງລາວແຮງໂພດ ເຈົ້າກະໄປໃຫ້ຈົນລາວໄຫ້ໂອກໆ. ດຽວມີໂອກາດເດ້. ໂອເຄ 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 ແລ້ວຊິອອກໄປຫາ. ໂດຍ ໂດຍ. ໂອເຄ ໂອເຄ. ເອົາ ພີ່ນ້ອງເນາະ ກະຊິໄດ້ຈົບຄລິບກ່ອນພີ່ນ້ອງ. ບ່າວວຽງເອງກະຊິບໍ່ໄດ້ກາບທັກທາຍສະບາຍດີ ເພາະວ່າຍັງຢູ່ໃນມຸ້ງຢູ່ ບໍ່ໄດ້ຊ່ວຍຫົວໜ້າ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ ຟັງສຽງເອົາພີ່ນ້ອງເອີຍເນາະ. ຜິດພາດຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ສຽງກໍບໍ່ແຈ້ງພີ່ນ້ອງເອີຍເນາະ. ເວົ້າບໍ່ນວນ ນວນຫູຜູ້ໃດກໍກາບຂໍໂທດຂໍອະໄພ ແນວໃດມັນຜິດພາດກໍຕ້ອງແກ້ໄຂເນາະພີ່ນ້ອງເນາະ. ສຳລັບຄລິບນີ້ກໍລາໄປກ່ອນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.